ສະບາຍດີພີ່ນ້ອງຊາວເນັດ, ຂໍຕ້ອນຮັບເຂົ້າສູ່ລາຍການມົ້ງນິວສ໌. ສຳລັບໃຜທີ່ບໍ່ມີເວລາອ່ານຂ່າວ ຫຼື ອ່ານຫຼາຍແລ້ວເຮັດໃຫ້ເກີດມີອາການວົນວຽນສີສັກ ຄ້າຍຈະຫຼັບນັ້ນ, ພວກເຮົາມີວິທີແກ້ໄຂໃຫ້ທ່ານແລ້ວ ໂດຍທີ່ທ່ານພຽງແຕ່ຟັງ ແລະ ຊົມຄລິບຂອງພວກເຮົາ. ມື້ນີ້ພວກເຮົາຈະພາທຸກທ່ານໄປຮັບຊົມສາມເຫດການທີ່ເກີດຂຶ້ນ ແລະ ມີກະແສມາແຮງທີ່ສຸດໃນຕອນນີ້. ໜຶ່ງ, ນາຕີລະເບີດທີ່ກຸງເບຣຸດ ເມືອງຫຼວງຂອງປະເທດເລບານອນ. ສຳນັກຂ່າວ MBC ລາຍງານວ່າໃນວັນທີ 4 ສິງຫາ 2020 ນັ້ນ ເວລາປະມານ 22 ໂມງ ຕາມເວລາບ້ານເຮົາ ໄດ້ເກີດມີເຫດການລະເບີດຄັ້ງຍິ່ງໃຫຍ່ທີ່ກຸງເບຣຸດ ເມືອງຫຼວງຂອງປະເທດເລບານອນ. ເຊິ່ງເຫດການດັ່ງກ່າວນີ້ເຮັດໃຫ້ມີຜູ້ເສຍຊີວິດຢ່າງໜ້ອຍເຖິງ 78 ຄົນ ແລະ ໄດ້ຮັບບາດເຈັບອີກຈຳນວນຫຼາຍ. ສ່ວນສາເຫດທີ່ພາໃຫ້ເກີດນັ້ນ ຍັງຢູ່ໃນລະຫວ່າງການສອບສວນ, ສືບສວນ ແລະ ຄົ້ນຫາຄວາມຈິງໃນຄັ້ງຕໍ່ໄປ. ເຫດການທີສອງນີ້ກໍເປັນເຫດການນ້ຳຖ້ວມ. ຢູ່ຫຼາຍບ່ອນໃນປະເທດລາວຕອນນີ້ກຳລັງມີຝົນຕົກໜັກຢ່າງຕໍ່ເນື່ອງ ເປັນຕົ້ນແມ່ນທີ່ວັງວຽງ ແຂວງວຽງຈັນ, ເຊິ່ງໃນພື້ນທີ່ນັ້ນໄດ້ມີຝົນຕົກໜັກ ເຮັດໃຫ້ແມ່ນ້ຳຊອງກະເພີ່ມຂຶ້ນສູງ ຈົນເກີດມີນ້ຳຖ້ວມຕາມຖະໜົນຫົນທາງ ແລະ ຖ້ວມເຮືອນຊານບ້ານຊ່ອງຂອງປະຊາຊົນ, ເຮັດໃຫ້ການສັນຈອນໄປມານັ້ນມີຄວາມຫຍຸ້ງຍາກລຳບາກ, ບາງບ່ອນກໍຕ້ອງໄດ້ເດີນທາງດ້ວຍເຮືອເຖິງຈະໄປໄດ້. ຂໍໃຫ້ທຸກຄົນຈົ່ງລະມັດລະວັງໃນການເດີນທາງໄປມານຳເດີ້. ຮັກສາມເສົ້າ. ກະແສທີ່ມາແຮງທີ່ສຸດສຳລັບຄ່ຳຄືນທີ່ຜ່ານມານັ້ນ ມັນຄົງຈະເປັນເລື່ອງອື່ນບໍ່ໄດ້ ນອກຈາກທີ່ເຫດການທີ່ມີຜູ້ບ່າວມົ້ງຄົນເຮົາຄົນໜຶ່ງໄດ້ໄປລົມກັບສາວນ້ອຍສອງຄົນພ້ອມກັນ. ຜູ້ທີ່ທຸກຄົນເຫັນໄຫ້ແທບຂາດໃຈຢູ່ຫັ້ນ ກໍເປັນແຟນຄົນປັດຈຸບັນຂອງເພິ່ນນັ້ນແຫຼະ, ແຕ່ຜູ້ທີ່ລາວຈະແຕ່ງງານຈິງໆນັ້ນ ມັນພັດບໍ່ແມ່ນອີທີ່ໄຫ້ຢູ່ຫັ້ນ, ແຕ່ເປັນແຟນເກົ່າຂອງລາວ. ເມື່ອຄວາມຮັກພັດບໍ່ເປັນດັ່ງທີ່ຄິດ, ຟ້າມັນຈຶ່ງໄດ້ລິຂິດໃຫ້ໜຸ່ມຫຼໍ່ຂອງເຮົານັ້ນໄປເອົາແຟນເກົ່ານັ້ນເປັນເມຍ. ສາເຫດກໍຍ້ອນແຟນເກົ່າຂອງເພິ່ນນັ້ນມັນເກີດທ້ອງຂຶ້ນມາຈາກຄວາມຜິດພາດຂອງໜຸ່ມຫຼໍ່ຂອງເຮົານັ້ນ, ຮັກສາມເສົ້າມັນຈຶ່ງໄດ້ກຳເນີດເກີດຂຶ້ນນັ້ນ. ໂອ້ຍ ຫຼັງຈາກເຫດການນີ້ໄດ້ເກີດຂຶ້ນ ແລະ ກໍໄດ້ຖືກເຜີຍແຜ່ລົງໂຊຊຽວນັ້ນ ກໍມີກະແສວິພາກວິຈານເປັນຈຳນວນຫຼາຍ ແລະ ກໍໄດ້ມີຄົນມາສະແດງຄວາມເສຍໃຈກັບອີສາວນ້ອຍທີ່ຮ້ອງໄຫ້ແທບຈະຂາດໃຈຢູ່ຫັ້ນ. ຫຼາຍຄົນກໍສົງສານ, ຫຼາຍຄົນກໍຢາກເປັນຜູ້ຊາຍຄົນນັ້ນ. ຖ້າທຽບໃສ່ລະຄອນ ກໍທັງສອງຄົນໃນພາບນັ້ນກໍເປັນພະເອກນາງເອກນັ້ນແຫຼະ ທີ່ບໍ່ມີບຸນວາສະໜາຈະໄດ້ຢູ່ຮ່ວມກັນຢ່າງຜົວເມຍ ກໍເລີຍຈູງມືກັນມາຮອດພຽງເທົ່ານີ້. ແລ້ວທີ່ແສບກວ່າຫັ້ນກໍຄືນາງເອກຂອງເຮົານັ້ນ ຍັງດັນໄປຂວາງທາງລົດພະເອກທີ່ກຳລັງໄປງານແຕ່ງຕົວເອງ, ກໍເລີຍອອກມາປອບໃຈກັນຢ່າງສຸດຊຶ້ງ. ກ່ອນອຳລາກໍພຽງຄຳສັ້ນໆທີ່ບອກວ່າລາກ່ອນເດີ້. ຫຼັງຈາກນັ້ນ ນາງເອກຂອງເຮົາກໍຮ້ອງໄຫ້ແທບເປັນບ້າເມື່ອຕ້ອງຈາກກັນຈິງໆ, ແຕ່ນາງເອກຂອງເຮົານັ້ນກໍບໍ່ຢາກທີ່ຈະຈາກໄປ, ເຮັດໃຫ້ຫຼາຍຄົນເຂົ້າມາປອບໃຈ. ທັງພາບທີ່ເຫັນຮູ້ເລີຍວ່າມັນໂຄດເຈັບ. ແລ້ວກັບມາພົບກັບມົ້ງນິວສ໌ໃນວິດີໂອໜ້າ. ສຳບາຍດີ.